ບໍ່? ສາມ ສອງ ໂອ້ ດີດຂຶ້ນຊ້ຳ ສອງ ໜຶ່ງ ໂອເຄ ສວຍ. ການບໍລິຫານງົບ 300 USDT ເຮັດແບບໃດ? ໄປເບິ່ງນຳກັນ. ໜຶ່ງ ຕັ້ງເປົ້າໝາຍກຳໄລ ຫຼືວ່າ take profit ເກັບ 10% ຂອງຕົ້ນທຶນ. 10% ຂອງຕົ້ນທຶນ 300 ເທົ່າກັບ 30 ຫຼຽນ. ເກັບມື້ໜຶ່ງປະມານສອງຫາສາມຮອບ ຖືວ່າເປັນຈຳນວນທີ່ຫຼາຍເລີຍ. ຖ້າເຈົ້າສາມາດເກັບຮອດສາມຮອບ ເຈົ້າຈະໄດ້ກຳໄລເຖິງ 90 ຫຼຽນເນາະ. ສອງ ຕັ້ງເປົ້າໝາຍເສຍ ຫຼືວ່າ stop loss ລິມິດການພາດສູງສຸດຢູ່ທີ່ສີ່ໄມ້. ຄັນພາດຕິດຕໍ່ກັນສີ່ໄມ້ ແມ່ນໃຫ້ຢຸດທັນທີ ຫຼືວ່າ stop loss ທັນທີ. ສາມ ການເດີນເງິນ ເລີ່ມຕົ້ນເດີນຢູ່ທີ່ 15 ຄູນມາເປັນ 20 ຄູນມາເປັນ 40 ຄູນມາເປັນ 85. ຖ້າພາດສີ່ໄມ້ ເຈົ້າຈະເສຍຢູ່ທີ່ 160 ຫຼຽນ. ຖ້າບໍ່ພາດເກີນສີ່ໄມ້ ແນ່ນອນເຈົ້າຈະໄດ້ກຳໄລຕາມເປົ້າໝາຍ ຫຼືວ່າ take profit ທີ່ຕັ້ງໄວ້. ສີ່ ເລືອກຕະຫຼາດທີ່ຕົນເອງຖະໜັດໃນການເຂົ້າອໍເດີ ຫຼືວ່າໃນການເທຣດ. ອັນນີ້ໃຫ້ເລືອກຕະຫຼາດທີ່ຄິດວ່າຕົນເອງຖະໜັດເນາະ. ຫ້າ ເລືອກເທັກນິກທີ່ເຂົ້າກັບຕະຫຼາດນັ້ນໆ. ແນ່ນອນ ເມື່ອເຮົາເລືອກຕະຫຼາດທີ່ຖະໜັດແລ້ວ ເຮົາກໍຕ້ອງເລືອກເທັກນິກທີ່ມັນເຂົ້າກັບຕະຫຼາດທີ່ເຮົາຈະເຂົ້າອໍເດີ. ແລະ ຫົກ ຂໍ້ທີ່ສຳຄັນທີ່ສຸດ ເທຣດຕອນທີ່ອາລົມດີ. ອາລົມນີ້ຄືສ່ວນໜຶ່ງທີ່ສຳຄັນທີ່ສຸດເນາະ. ໃນບັນດາຫົກຫົວຂໍ້ນີ້ ອາລົມນີ້ສຳຄັນຢູ່ທີ່ 75% ເຫຼືອນັ້ນສຳຄັນອັນລະ 5 ອັນລະ 10%. ອາລົມດີມີໄຊໄປເກີນເຄິ່ງເນາະ. ຖ້າອາລົມດີເຂົ້າເທຣດ ການວິເຄາະເນາະ ແລ້ວກະການເຂົ້າຕະຫຼາດຈະມີປະສິດທິພາບສູງ ແລ້ວກະມີຄວາມແມ່ນຍຳສູງ. ຕ້ອງເທຣດຕອນທີ່ອາລົມຕົວເອງດີເທົ່ານັ້ນ. ໂອເຄ ເມື່ອເຮົາວາງແຜນຮຽບຮ້ອຍ ຕໍ່ໄປກໍຄືເຂົ້າສູ່ການເທຣດຕົວຈິງ. ຕອນນີ້ເຂົ້າມາຢູ່ທີ່ໜ້າກະດານເທຣດຂອງ XR Trade ເຂົ້າມາຢູ່ໃນໜ້າກຣາຟຂອງກຣາຟ Dogecoin. ຂ້ອຍຈະໃຊ້ກຣາຟ Dogecoin ໃນການແຊຄວາມຮູ້ຄືເກົ່າເນາະ, ເປັນກຣາຟທີ່ໃຊ້ໃນການແຊຄວາມຮູ້ການບໍລິຫານຢູ່ແລ້ວ. ຕອນນີ້ຕະຫຼາດ Dogecoin ເນາະ ຄ່ອນຂ້າງວ່າມີແທ່ງສະເໝີຄ່ອນຂ້າງຫຼາຍເລີຍ, ແທ່ງສະເໝີຄ່ອນຂ້າງຫຼາຍເລີຍ. ເບິ່ງຈາກສັງເກດ ໜຶ່ງ ສອງ ສາມ ສີ່ ທີ່ວ່າເຫັນໃກ້ໆນີ້ມີສີ່ລະ. ຕອນນີ້ແຮງຂາຍກຳລັງມາ, ຕອນນີ້ແຮງຂາຍກຳລັງມາ. ຂ້ອຍຈະກຽມອໍເດີເຊລເລີຍ. ອັນນີ້ໄປຢູ່ທີ່ 15 ຫຼຽນເນາະ ຕາມແຜນການເດີນເງິນ. ໂອເຄ ມີການຍໍໄສ້ງາມໆແບບນີ້ ຈັດເຊລເລີຍ, ຂາຍລົງມາເລີຍ. ມາເບິ່ງນຳກັນວ່າອໍເດີນີ້ຈະສາມາດລົງມາປິດໃຫ້ຂ້ອຍໄດ້ຫຼືບໍ່. ອໍເດີແລກແຮງໝານໃຫ້ໄດ້ບໍ່? ສາມ ສອງ ໂອ້ ດີດຂຶ້ນຊ້ຳ. ໂອເຄ ບໍ່ເປັນຫຍັງ ຖືວ່າອໍເດີແລກເຮົາພາດໄປ. ມາເບິ່ງກັນທີ່ອໍເດີທີສອງເນາະ ເປັນອໍເດີຄູນເງິນໄມ້ແລກ. ເບິ່ງນຳກັນ ລົງມາຢອກຊື່ໆເນາະ. ຕອນນີ້ມີແຮງຊື້ເຂົ້າມາ. ໂອເຄ ມານີ້ຈັດບາຍເລີຍ. ໂອ້ ໂອ້ ກົດບາຍປຸບມັນດີດຮວດເລີຍ. ໂອ້ ປ່ຽນຕອນທ້າຍເນາະທຸກຄົນ, ຕະຫຼາດມັກປ່ຽນຕອນທ້າຍເນາະ. ຈະໄດ້ຄູນເງິນເປັນໄມ້ທີສາມ, ໄມ້ນີ້ໜ້າຈະຂຶ້ນຍາກລະ. ສອງ ໜຶ່ງ ໂອເຄ ວ່າເຮົາພາດໄປ. ໂອ້ ພາດສອງອໍເດີຕິດແລ້ວ, ຍັງເຫຼືອໂອກາດອີກສອງຄັ້ງໃນການຄູນເງິນ. ເບິ່ງໂດຍລວມຕະຫຼາດຕອນນີ້ເນາະ, ທຳອິດມັນຄືຈະເປັນແນວໂນ້ມຂາຂຶ້ນເນາະ, ມັນມາສ້າງໂລທີ່ສູງຂຶ້ນບໍ່? ຖ້າມັນຂຶ້ນໄປສ້າງໄຮທີ່ສູງຂຶ້ນ ມັນຈະເປັນເທຣນຂາຂຶ້ນ, ແຕ່ຕອນນີ້ມັນປ່ຽນທິດທາງລະເນາະ. ໄມ້ນີ້ຈັດເຊລເລີຍ, ໄມ້ນີ້ຈັດເຊລເລີຍ. ຂ້ອຍຄິດວ່າໜ້າຈະເປັນຂາລົງຫຼາຍກວ່າເນາະ, ໜ້າຈະເປັນຂາລົງຫຼາຍກວ່າ. ເບິ່ງນຳກັນ, ອັນນີ້ຈຸດເລີ່ມຕົ້ນເນາະ, ອັນນີ້ ນີ້ ຕໍ່ໄປອາດຈະລົງມາປະມານນີ້, ມັນຈະສະຫຼຽງແບບນີ້ລົງ. ໂອເຄ ມາເບິ່ງກັນວ່າມັນຈະເປັນໄປຕາມທີ່ຂ້ອຍວິເຄາະຫຼືບໍ່ເນາະ. ມັນຈະເປັນສະຫຼຽງແບບນີ້ ເພາະເຮົາເຫັນສາມຈຸດລະ, ຈຸດທີສີ່ກໍຄືມັນຕ້ອງສ້າງໂລທີ່ຕ່ຳລົງ. ສອງ ໜຶ່ງ ໂອເຄ ສວຍ ໂອເຄ ສວຍງາມ. ຖືວ່າເຮົາຄູນເງິນວິນ, ຕອນນີ້ກັບມາມີກຳໄລແລ້ວ. ເມື່ອວິນ ຂ້ອຍຈະກັບມາເດີນ 15 ຫຼຽນຄືເກົ່າເນາະ. ຂ້ອຍຄິດວ່າມີໂອກາດລົງມາ, ຕອນນີ້ລົງມາພຽງຈຸດທີ່ມັນເຄີຍລົງເມື່ອກີ້ລະ. ຖ້າຈະເປັນເທຣນຂາລົງ ມັນຕ້ອງລົງມາຫາຈຸດໃກ້ໆທີ່ຂ້ອຍໝາຍໄວ້ພີ້ເນາະ. ດຽວເບິ່ງອໍເດີນີ້. ຕອນນີ້ຕ່ຳໂຊນໜ້ອຍໜຶ່ງເນາະ, ອາດຈະເປັນຈຸດທີ່ມີຄົນຕັ້ງຊື້, ແຕ່ຂ້ອຍຈະສ່ຽງຂາຍເບິ່ງໄມ້ນີ້ເນາະ. ຖ້າວ່າມັນລົງກໍຖືວ່າງາມເລີຍ, ຈັດເຊລເລີຍ. ຈັດເຊວລົງໄປເລີຍ. ທຸກອອເດີບໍ່ມີຄຳວ່າ 100%. ເບິ່ງນຳກັນ ຫ້າ ສີ່ ສາມ ສອງ ໜຶ່ງ. ໂອ້ ລົງມາເບຣກແລ້ວກໍນິ່ງເລີຍ. ໂອເຄ ບໍ່ເປັນຫຍັງ. ບາດນີ້ຂ້ອຍຈະຄູນເງິນມາເປັນ 20 ຄືເກົ່າ. ນິ່ງແຮງ ຄັນຂະຫຍັບລົງບາດໜຶ່ງນີ້ງາມເລີຍ. ມາ ບາດນີ້ຈັດເຊວອີກຮອບໜຶ່ງ ຈັດຂາຍໄປອີກຮອບໜຶ່ງ. ມາເບິ່ງນຳກັນ ອອເດີນີ້ຈະສາມາດປິດໃຫ້ຂ້ອຍໄດ້ຫຼືບໍ່? ຕອນນີ້ມີແຮງຂາຍເຂົ້າມາ ຂະຫຍັບລົງມາງາມໆ ຢ່າໄດ໋ ສອງ ໜຶ່ງ. ໂອເຄ ສວຍງາມ. ໂອເຄ ຕອນນີ້ວິນລະ. ເມື່ອວິນຂ້ອຍຈະກັບມາເດີນຢູ່ທີ່ 15 ຄືເກົ່າ. ໃສ່ໜ້ອຍໜຶ່ງເນາະ ໃສ່ຢູ່ເສັ້ນລາຄາເນາະ. ບາດນີ້ຈັດເຊວເລີຍ ບາດນີ້ຂາຍລົງມາເລີຍເນາະ ຂາຍລົງມາ. ໂອ້ ມີການຫຍໍ້ໜ້ອຍໜຶ່ງ ມີການຫຍໍ້ໜ້ອຍໜຶ່ງ ມີໄສ້ລາຄາຄາດຫວັງຢູ່ ມີໂອກາດລົງມາຕໍ່. ຖ້າມັນສາມາດຂະຫຍັບທະລຸໄສ້ໂຕທີ່ມັນຈົງໄວ້ເມື່ອກີ້ນີ້ ໜ້າຈະວິນງາມໆເລີຍ. ແຕ່ວ່າຄັນຕິດໄສ້ແບບນີ້ກໍຍັງອັນຕະລາຍຢູ່ເນາະ ມັກຈະດີດຂຶ້ນຕອນທ້າຍ. ຄັນຂະຫຍັບລົງອີກຈັງຫວະໜຶ່ງ ກໍຖືວ່າມີໂອກາດປິດປະມານ 95%. ໂອເຄ ສວຍເລີຍ ບາດນີ້ງາມໆລະ 99% ແລ້ວຕອນນີ້. ສີ່ ສາມ ສອງ ໜຶ່ງ ສວຍງາມ. ໂອເຄ ຕອນນີ້ຂ້ອຍກຳໄລຢູ່ທີ່ 21.25 ກຳໄລມາຢູ່ທີ່ 21 ລະ ຍັງອີກປະມານ 8 ຫຼຽນປາຍ. ດຽວເຮົາໄປຕໍ່. ອັນນີ້ກັບມາເດີນຢູ່ທີ່ 15 ເນາະ ເມື່ອເຮົາວິນທຸກຄັ້ງຈະກັບມາເດີນ 15 ຫຼຽນ. ໂອ້ ລົງໄປທະລຸຈຸດທີ່ມັນເຄີຍລົງເມື່ອກີ້ເນາະ ເສັ້ນໂຕນີ້ ດີດຂຶ້ນໄປເລີຍ. ອາດຈະເປັນແທ່ງພັກໂຕກ່ອນທີ່ຈະລົງມາເຖິງຈຸດດ້ານລຸ່ມນີ້ເນາະ. ໂອເຄ ມານີ້ຈັດເຊວເລີຍ. ມາເບິ່ງນຳກັນວ່າອອເດີນີ້ຈະສາມາດລົງໃຫ້ຂ້ອຍໄດ້ຫຼືບໍ່. ຖ້າອອເດີນີ້ລົງໄດ້ ກໍຖືວ່າຂ້ອຍຈະໄດ້ກຳໄລເຖິງເປົ້າ ເກີນເປົ້າເລີຍ. ສາມ ສອງ ໜຶ່ງ ສວຍງາມ ເຫັນບໍ່? ເປັນໄປຕາມທີ່ຂ້ອຍວິເຄາະໄວ້ເລີຍເນາະ ວ່າມັນຈະເປັນໄປຕາມທີ່ຂ້ອຍຂຽນໄວ້ເນາະ ຫຼືວ່າແຕ້ມເທຣນລາຍໄວ້ ເຫັນບໍ່? ຈຸດທຳອິດທີ່ມັນລົງມາ ເຫັນບໍ່? ມາສ້າງໂລ ສ້າງໄຮທີ່ມັນຕ່ຳລົງ ຈະເປັນເທຣນຂາລົງ ແລ້ວມັນມີໂອກາດລົງມາສ້າງໂລທີ່ຕ່ຳລົງ ເຫັນບໍ່? ຕອນນີ້ມັນຕ່ຳກວ່າເກົ່າແລ້ວ ກໍມີໂອກາດລົງມາຕໍ່ເນາະ. ແຕ່ຕອນນີ້ຂ້ອຍກຳໄລມາຢູ່ທີ່ 35.5 ຫຼືຕີເປັນເປີເຊັນກໍຊິປະມານ 10 ປາຍໜ້ອຍໜຶ່ງ 12% ແລ້ວເນາະ 12% ແລ້ວ ຖືວ່າກຳໄລມາເກີນເປົ້າແລ້ວເນາະ. ເຮົາຈະຢຸດຕົວອອກອອເດີໄປຫຼາຍເຕີບເນາະ. ເຮົາໄປເບິ່ງປະຫວັດເນາະ. ມື້ນີ້ກະອັດຄລິບສອງຄລິບເລີຍເນາະ ການບໍລິຫານງົບ 200 ກັບການບໍລິຫານງົບ 300 ເນາະ ເຫັນບໍ່? ສອງອອເດີນີ້ເປັນການບໍລິຫານງົບ 200 ທີ່ອອກອອເດີໄປວິນທັງສອງເລີຍເນາະ. ການບໍລິຫານງົບ 300 ເຮົາອອກອອເດີໄປທັງໝົດຢູ່ທີ່ ສອງ ສີ່ ຫົກ ເຈັດອອເດີເນາະ ພາດສາມ ວິນສີ່ ເຮົາມາວິນຕິດກັນສາມອອເດີຕິດ ຖືວ່າງາມໆເລີຍ. ໄປເບິ່ງກຳໄລ ວິນເຣດຂອງມື້ນີ້ເນາະ ຢູ່ທີ່ 66.66% ກຳໄລສອງຮອບເນາະ ການບໍລິຫານງົບ 200 ກັບ 300 ຫຼືວ່າກຳໄລລວມກັນຢູ່ທີ່ 54.5 ເນາະ. ຈະເປັນສະເຕດເມັນການເທຣດງາມໆ. ຄລິບນີ້ຂ້ອຍບໍ່ໄດ້ສ້າງຂຶ້ນມາເພື່ອຊັກຊວນແຕ່ຢ່າງໃດ, ເປັນການສ້າງຄລິບຂຶ້ນມາເພື່ອແນະນຳແນວທາງການບໍລິຫານ, ການວາງແຜນຕ່າງໆໃນການເທຣດເນາະ ໃຫ້ສຳລັບຄົນທີ່ຢູ່ໃນວົງການນີ້ ຫຼືວ່າມືໃໝ່ທີ່ຈະເຂົ້າມາສຶກສາ. ສຸດທ້າຍ, ທຸກໆການລົງທຶນມີຄວາມສ່ຽງ, ໃຜທີ່ຍອມຮັບຄວາມສ່ຽງບໍ່ໄດ້, ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ ເພາະວ່າຄວາມສ່ຽງມີສູງແຮງເນາະ. ມັນສາມາດເຮັດໃຫ້ເງິນຂອງເຈົ້າກາຍເປັນສູນໃນພິບຕາໄດ້ ແຕ່ມັນກໍສາມາດສ້າງມູນລະຄ່າຈາກເງິນຂອງເຈົ້າໃຫ້ທະວີຄູນຂຶ້ນໄດ້ຄືກັນເນາະ. ເອົາໄວ້ເຈີກັນໃນຄລິບຕໍ່ໄປເນາະ. ສຳລັບຄລິບນີ້ ບາຍບາຍ.